ຊຸມແຊວເຂົາບໍ່ນີ້ ຮະ ຊ່ຳຮັງນົກບາດນີ້ ເຮັດຫຍັງຫັ້ນນະ? ເອົາ ນ້ອງໆ ຂຶ້ນໄປຫຍັງຫັ້ນນະ? ສະບາຍດີເດີ. ສະບາຍດີ. ຂຶ້ນໄປເຮັດຫຍັງຫັ້ນນະ? ຂຶ້ນນັ່ງຫຼິ້ນ. ເອົາແລ້ວ ວາງໃຫ້ເຈົ້າຢູ່ບໍ່? ວາງນັ່ງຫຼິ້ນ. ວາງນັ່ງຫຼິ້ນ. ໂດຍ. ຢູ່ຢ້ານຕົກ ລົງມາ ລົງມາ ເຮັດເຖິງນີ້ ລົງມາໄດ້ໄໝ? ຂຶ້ນໄປເອົາຫຍັງຫັ້ນນະ? ໂຕ ຂຶ້ນມາຫຼິ້ນ. ເຮັດໄປທົ່ວແທ້. ຂຶ້ນຮອດຕົ້ນໄມ້ ເປັນຕາຢ້ານແທ້. ລົງມາ. ເຮັດເປັນຕາຢ້ານກະດັກກະເດາະ ກົກພັດກົກໜາມບາດນີ້ ໜາມກະທັນ. ໃຜເອົາໄມ້ຂຶ້ນໄປນະ? ນີ້ ພາກັນຂຶ້ນເອົາໄປເຮັດ ເຮັດກະທ່ອມ. ເຮົາຂຶ້ນກັບ ຢູ່ປາຍກະທັນພຸ້ນ ເຂົາເຄີຍຢູ່ແບບນັ້ນບໍ່? ເຂົາຂຶ້ນໄປຫຼິ້ນ ອັນເທື່ອເຂົາຂຶ້ນນອນຫັ້ນ. ຈົນແຈ້ງພຸ້ນ. ແຈ້ງ. ໂດຍ. ເຄີຍມີບໍ່ວັນນັ້ນກໍໄດ້? ເຄີຍມີ. ນອນນະ ພວກນີ້ແຫຼະນອນ ຂຶ້ນໄປນອນ. ເອົາແລ້ວ ເຮັດໝ່ອງນອນເລີຍນະ. ຂຶ້ນນອນປາຍກະທັນຈົນແຈ້ງກາງຄືນເລີຍ. ໂດຍ. ຂຶ້ນໄປນອນອີ່ຫຼີເດ້ ບໍ່ແມ່ນວ່າ ບໍ່ແມ່ນເວົ້າຫຼິ້ນເດ້. ບໍ່ແມ່ນເນາະ ຊ່າງເຮັດນອນຈົນຫຼັບຈົນແຈ້ງອີ່ຫຼີ. ແຈ້ງອີ່ຫຼີ. ມັນກໍຕາຍຖິ້ມແຫຼະ. ຢ້ານເຂົາກິ້ງຕົກບອກເພິ່ນຕອນຍັງບໍ່ໄດ້ມາເອົາເພິ່ນບອກ. ໂດຍ. ຈັກຄົນບາດນີ້ມານອນຢູ່ນີ້? ສາມສີ່ເພິ່ນແຫຼະບາດນີ້. ສາມສີ່. ໂດຍ ທັງໝູ່ ຊິເປັນໂລງໄມ້ເກົ່າເຂົານີ້ເນາະ. ໂດຍ. ມາ ໃຜເຮັດຕຽງໃຫ້ນີ້? ເຮັດຕຽງນອນ ເຮັດເອົາ. ອ້າຍນີ້. ໂດຍ. ເກັບໄມ້ໂຮມກັນເລີຍ. ໂດຍ. ໄມ້ຫາເອົາຜູ້ດຽວ ເຮັດຜູ້ດຽວ. ນອນທີແລກບໍ່ໄດ້ກາງມຸ້ງບໍ່? ບໍ່. ໂດຍ. ໃຊ້ມຸ້ງໃຫ້ເຈົ້ານະ? ຢູ່ເຮືອນພຸ້ນ ຍັງບໍ່ໄດ້ເອົາມາກາງ. ຊື້ມາໃຫ້ຍັງບໍ່ໄດ້ກາງຢູ່. ໂດຍ. ຍຸງເຮັດໃດຊິບໍ່ກິນບາດນີ້? ຍຸງບໍ່ຫ້າມບໍ່ນີ້? ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ອ້າວ ພີ່ນ້ອງເອີຍ ພາບຂຶ້ນຫຼັງຈາກທີ່ເຮົາມາແຕ່ອັນນັ້ນ ພີ່ນ້ອງເອີຍ ໄປອັບຄລິບຂ້າງນອກ ມາຮອດສຽງເດັກນ້ອຍຍວດຍວດ ຈັກຢູ່ໃສ ໄດ້ຍິນມາຢູ່ປາຍໄມ້ພຸ້ນລະ ພີ່ນ້ອງເອີຍ. ຊຸມແຊວເຂົາບໍ່ນີ້ ຮະ ຊ່ຳຮັງນົກບາດນີ້. ເຮັດຫຍັງຫັ້ນນະ? ເອົາ ນ້ອງໆ ຂຶ້ນໄປຫຍັງຫັ້ນນະ? ສະບາຍດີເດີ. ສະບາຍດີ. ຂຶ້ນໄປເຮັດຫຍັງຫັ້ນນະ? ຂຶ້ນນັ່ງຫຼິ້ນ. ເອົາແລ້ວ ວາງໃຫ້ເຈົ້າຢູ່ບໍ່? ວາງນັ່ງຫຼິ້ນ. ວາງນັ່ງຫຼິ້ນ. ໂດຍ. ຢູ່ຢ້ານຕົກ ລົງມາ ລົງມາ ເຮັດເຖິງນີ້ ລົງມາໄດ້ໄໝ? ຂຶ້ນໄປເອົາຫຍັງຫັ້ນນະ? ໂຕ ຂຶ້ນມາຫຼິ້ນ. ເຮັດໄປທົ່ວແທ້. ຂຶ້ນຮອດຕົ້ນໄມ້ ເປັນຕາຢ້ານແທ້. ລົງມາ. ເຮັດເປັນຕາຢ້ານກະດັກກະເດາະ ກົກພັດກົກໜາມບາດນີ້ ໜາມກະທັນ. ໃຜເອົາໄມ້ຂຶ້ນໄປນະ? ນີ້ ພາກັນຂຶ້ນເອົາໄປເຮັດ ເຮັດກະທ່ອມ. ເຮົາຂຶ້ນກັບບັກພາໄຊ. ຕອກເຫຼັກຢູ່ບໍ່ລະ? ຕອກ. ພາກັນເອົາຂຶ້ນ. ຊ່ຳຮັງນົກບາດນີ້. ຫຳ ພໍ່ແມ່ມາແລ້ວບໍ່ນີ້? ສະບາຍດີ ຫຳ ສະບາຍດີ. ລະມາອອກໄປອັບຄລິບຢູ່ເນາະ. ສະບາຍດີ. ປະ ປະ ປະ. ໃຜມານະ? ພໍ່ແມ່ມາ. ພໍ່ແມ່ເພິ່ນມາ. ພໍ່ແມ່ມາ. ອັນເກືອໝູ. ອໍ ພໍ່ແມ່ມາບໍ່? ໂດຍ. ອ້າວ ສະບາຍດີເດີ. ໂອ້ ນ້ອງມາຮອດລະໄມ ພໍ່ແມ່ມາ ຫາກະມາຮອດ. ໂດຍ. ໂອ້ ມານັ່ງ ມານັ່ງ ແມ່ຊິສຳພາດແມ່ນີ້ຈັກບາດໜຶ່ງ. ມາແຕ່ໃສແມ່ນະ? ມາແຕ່ບ້ານ ມາເມືອໄປອັນພາຜົວໄປຫາໝໍ. ເປັນຫຍັງຫັ້ນນະ? ເພິ່ນເຈັບທ້ອງ ທ້ອງ ກວດຢູ່ໝໍລາວຈີນນີ້ ໂຮງໝໍລາວ ຢູ່ເຊໂນພຸ້ນ. ສະບາຍ ສຳເລັດໂຕແລ້ວ ໄປກວດແລ້ວນອນສອງສາມຄືນເລີຍ ສອງຄືນ. ນອນຢູ່ໂຮງໝໍນະ? ນອນໃນບ້ານ ໂຮງໝໍໄປກວດມາ. ດຽວວ່າໄປນອນຢູ່ໂຮງໝໍສອງສາມຄືນ. ບໍ່ ຫາມາວານ ໄປຕອນເຊົ້າ ມາຕອນເພນ. ຖັງນ້ຳຖັງໃນ ໂຕ່ງນ້ຳ ເວລາຝົນຕົກຢູ່ໃສເຂົາເຈົ້າໄດ້? ໂຕ່ງໃນນີ້ລະ. ໃນລົດ ສາຍຄານ ບໍ່ມີ ຖັງຂາວນ້ອຍໆ ອັນນີ້. ມີຖັງນີ້ບໍ່ມີ ແລ້ວກະປຸ້ຍກໍບໍ່ມີ. ມາແລງນີ້ຊິກິນເຂົ້າຫຍັງມາແລງນີ້? ບໍ່ມີ ບໍ່ມີແຫຼະ ກິນເຂົ້າກໍໄດ້ ເຂົ້າກັບໄຂ່. ໄຂ່ບໍ່? ໝໍນ້ອຍນີ້ໝໍໄດ້ໄຂ່ແລ້ວ ໝໍກີ້ນີ້ເນາະ ບໍ່ຈັກຊື່ຈັກຄົນ ດຽວນີ້ລືມເບິດອີກລະ ຖາມແລ້ວ. ບັກແອ້ນ ບັກແອ້ນ ບັກອ້ອຍ ໂຕນີ້ ບໍ່ແອ້ນນະ ອັນນີ້ບັກແອ້ນ ອັນນີ້ແຫຼະອ້ອຍ ບັກງານ ຜາໃສ ໄຟສະຫວ່າງ. ນີ້ຝົນມາ ຝົນຕົກແລ້ວບາດນີ້ ບ່າວຈ້ອຍເອີຍ. ໃສ່ໄຟສະຫວ່າງ. ເຈົ້າໄດ້ຊື່ແນວໃດຊະ? ຊື່ແງນ. ແງນ. ໂດຍ ງອນ ໂດຍ ແງນ ແມ່ນບໍ່? ນັ້ນເລີຍ ຜົວນະຊື່ງອນ ແມ່ນ ເມຍຊື່ແງນ. ອ້າວ ເໝາະສົມກັນຢູ່ໃນຊື່ຄືກັນ. ໂດຍ ແມ່ນ. ເປັນໄດຊະ ມື້ນີ້ຄືບໍ່ເຫັນໄປດຳນາເດັກນ້ອຍນີ້? ບໍ່ໄດ້ໄປ ເພິ່ນຝົນບໍ່ຕົກ. ໂອ້ ຝົນບໍ່ຕົກແລ້ວເພິ່ນບໍ່ໄດ້ໄປ. ວັນນີ້ມີຄົນຈ້າງຫຼາຍເລີຍ. ຄົນບໍ່ຈ້າງເນາະ. ປະດົນແລ້ວ ດິນແຫ້ງແຕກເຂີມ. ໂອ້ ຂ້ອຍມາແລ້ວເຫັນເດັກນ້ອຍກຸ້ມປ້ຳຢູ່ປາຍກະທັນພຸ້ນ. ເຂົາເຄີຍຢູ່ແບບນັ້ນບໍ່? ເຂົາຂຶ້ນໄປຫຼິ້ນ ອັນເທື່ອເຂົາຂຶ້ນນອນຫັ້ນ ຈົນແຈ້ງພຸ້ນ. ແຈ້ງ ໂດຍ ເຄີຍມີບໍ່ວັນນັ້ນກໍໄດ້? ເຄີຍມີ. ນອນ ພວກນີ້ແຫຼະນອນ ຂຶ້ນໄປນອນ. ເອົາແລ້ວ ເຮັດໝ່ອງນອນເລີຍນະ ຂຶ້ນນອນປາຍກະທັນຈົນແຈ້ງກາງຄືນເລີຍ. ໂດຍ ໂດຍ ຂຶ້ນໄປນອນອີ່ຫຼີເດ້ ບໍ່ແມ່ນວ່າຫຼິ້ນເດ້. ບໍ່ແມ່ນເນາະ ຊ່າງເຮັດນອນຈົນຫຼັບຈົນແຈ້ງອີ່ຫຼີ. ແຈ້ງເລີຍ. ມັນກໍຕາຍຖິ້ມແຫຼະ. ຢ້ານເຂົາກິ້ງຕົກບອກເພິ່ນຕອນຍັງບໍ່ໄດ້ມາເອົາເພິ່ນ ບອກຢ່າໃຫ້ເຂົານອນ ໃຫ້ມັນສູງ ເພິ່ນໄປຂວ້າງຕົກລົງໄປ. ແຕ່ຂ້າເຮັດນັ້ນເຄີຍນອນຈັກຄືນກີ້? ສອງສາມຄືນ. ສອງສາມຄືນ. ສອງຄືນນະ ສອງຄືນ ຈົນແຈ້ງ. ໂດຍ. ປາດໂທ້ ບ່າວຈ້ອຍເຈົ້າຊິກ້າບໍ່? ຍອມ. ມັນມາແລ້ວ. ໝໍມາແລ້ວ ມັນແລ່ນໄປລີ້ແລ້ວ. ໝໍອ້າຍເປັນຫຍັງຈຶ່ງຢ້ານກ້ອງ? ໄປອາຍເພິ່ນແມ່. ຄົນແບບໃດອັນນັ້ນຈຶ່ງຢ້ານກ້ອງ? ມື້ວານນີ້ກໍສຳພາດຢູ່ ຫຼິ້ນເກມບໍ່ແພ້ ວ່າຈະງ່າຍແລ່ນໄປເລີຍ. ເວົ້າປະຫຼາດແຕ່ໝໍນີ້ຢູ່ ເປັນບອກມາເພິ່ນຊິມາສຳພາດ ແລ້ວບອກມັນມາເບິດສີ່ຫ້າຄົນນີ້. ຂ້ອຍຢາກເບິ່ງນັ່ງລຽງກັນມາ ໝໍອັນ ຟ້າໃສກໍໄດ້. ໃສມາແລ້ວ ຟ້າໃສ ໝໍງານບໍ່ໃຫ້ມາ ບໍ່ມາ ພໍແລ້ວ. ໝໍງານບໍ່ ໝໍໃຫຍ່ນະ. ໝໍງານ ໝໍງານ. ຂ້ອຍຢາກເບິ່ງໝໍໃຫຍ່ຫັ້ນແຫຼະ. ອັນນັ້ນແຫຼະໄປຜ່າບັກຫຍ້າກີ້ນີ້. ມານັ່ງ ມານັ່ງ. ວ່າງໃນເສື້ອພີໂດ ເນາະ ຫົວລາຍນີ້. ໄປນັ່ງນຳເພິ່ນ ເຂົາຈະເອົາຂະໜົມໄປໃຫ້. ມາວາງມາ ນຳອ້າຍມາ ເສື້ອພີໂດ ເລັວ ໆ. ອັນນັ້ນຢ່າໃຫ້ໃສ່ກ້ອງໄດ້. ເອົາໃຫ້ມັນເອົາເສື້ອແລ້ວດູ ເສື້ອພີໂດມາ ລົງພີໂດມາ. ແບບເສື້ອຜ້າໜ້າແພນີ້ ແບບຄັນໄດ້ຊື້ໃຫ້ຜູ້ໜຶ່ງກໍຍັງຜູ້ໜຶ່ງລະນີ້ເນາະ. ຊື້ຜູ້ໜຶ່ງຍັງຫວິດຜູ້ໜຶ່ງ ຊື້ໃຫ້ຜູ້ສອງບັດບໍ່ມີເງິນຊື້. ເພື່ອຊິໄປຊື້ໃຫ້ໄດ້ຄູ່ຄົນນີ້ເບິດເປັນລ້ານເນາະ. ໂອ້ ໂຕລະແສນປາຍ 200,000 ປາຍເດີ. ເພິ່ນຂາຍາວແຮງໂຕລະ 400,000 200,000 250,000 ຂາຍາວ. ຍັງບໍ່ໄດ້ເປັນຊຸດ. ນີ້ຍັງບໍ່ໄດ້ເຂົ້າໜ້າໜາວຊື່ໆໄດ໋ນີ້. ແມ່ນ. ອີກປະມານເດືອນສອງເດືອນ ຫວິດສາມເດືອນເນາະ ວ່າໃຈ. ຫວິດໜ້າຝົນ. ໂທກໍບໍ່ຕິດ ເປັນຫຍັງຍັງໂທບໍ່ຕິດ. ປ້າ ໂຕກູກຸມໂທຈົນວ່າ ໂທຫາລູກບໍ່? ໂທຫາລູກ. ບາດນີ້ລະໄປ ບາດນີ້ອັດສຽງໄປ ບາດນີ້ເວົ້າມາເດີວ່າ ໄປນຳພໍ່ໂຕໄປລ້ຽງງົວຢູ່ພຸ້ນ. ເຮົານີ້ນະອັດສຽງໄປນະ ບອກໃຫ້ມາ ເພິ່ນມາສຳພາດ ຜູ້ໃດມື້ບໍ່ມາ. ໄດ້ຍິນ ມື້ນີ້ກໍເພິ່ນມາ ມາເອົາຂອງມາໃຫ້ ເອົາມຸ້ງເອົາຜ້າມາໃຫ້ ມຸ້ງກໍໄດ້ສາມອັນ. ຈື່ຊື່ເພິ່ນຢູ່ບໍ່? ຮູ້ຊື່ຢູ່. ຖາມຊື່ເພິ່ນຢູ່ບໍ່? ຊື່ແນວໃດ? ຮູ້ກໍບໍ່ເລົ່າໃຫ້ຟັງແດ່ ຈັກຮູ້. ແຕ່ວ່າຈິດ ຮູ້ແຕ່ວ່າຈິດ ກັບບ່າວແສນ ບ່າວແສນ ຮູ້ສ່ຳນັ້ນ. ກະບ່າວຄຳ ບ່າວຄຳ ຈັກຜູ້ໃດຜູ້ມາສຳພາດກ່ອນນະ ບໍ່ຈື່ຊື່. ຜູ້ມາກ່ອນໝູ່ແຮງບໍ່ຈື່. ບ່າວແສນມາສຳພາດກ່ອນໝູ່. ບໍ່ແມ່ນ ຜູ້ກ່ອນໝູ່ນະ ບໍ່ແມ່ນບ່າວແສນ. ບໍ່ແມ່ນ ບ່າວວຽງ. ບ່າວວຽງ ບ່າວວຽງ ມາສຳພາດທຳອິດໃຫ້ເຈົ້ານະ ແມ່ນບໍ່? ໂດຍ. ຕະ ມາຄົບໝົດຄອບຄົວ. ແມ່ນ. ໜຶ້ງເຂົ້າໃນມື້ໜຶ່ງຈັກຫວດນີ້? ຫວດໜຶ່ງກໍອີ່ມແລ້ວ. ບໍ່ໄດ້ຫຼາຍເນາະ ມາບໍ່ຫຼາຍ. ໄປຫຼິ້ນຫຼາຍກວ່າ ບໍ່ຄ່ອຍຢູ່ກິນ. ລາງເທື່ອກໍເພິ່ນກິນ ຫຼິ້ນເກມຫຼິ້ນຫຍັງກໍແລ້ວ. ກິນແລ້ວ ກິນຢູ່ເຮືອນປ້າກໍແລ້ວ. ມາ ເອົາມານັ່ງພີ້ມາ ມານັ່ງນຳອ້າຍມາ. ເພິ່ນຍັງຊິມາ ເອົາໃສ່ ເອົາຂະໜົມໃຫ້ນ້ອງໝົດ. ແບ່ງກັນໄປເນາະ ລູກຫຼາຍແບ່ງກັນໄປ. ນ້ອງເຈົ້ານະດຶກຖິ້ມ ຫານອນຫາກະຕື່ນນອນ. ຟ້າສະຫວ່າງບໍ່ໂຕນັ້ນ? ໄຟສະຫວ່າງ ໄຟສະຫວ່າງ. ໄຟສະຫວ່າງຟ້າໃສ ຟ້າໃສ ຟ້າສະຫວ່າງ ບໍ່ແມ່ນເນາະ. ໄຟສະຫວ່າງ ໄຟສະຫວ່າງຟ້າໃສ ໄຟສະຫວ່າງແອ່ນອ້ອຍງານ. ຍັງຊິເອົາອີກບໍ່ນີ້ນະ? ຄິດວ່ານີ້ ຄິດວ່າລະ ວ່າຢາກໄດ້ແມ່ຍິງຊິ ຍັງຊິເອົາອີກຢູ່. ອັນນັ້ນກໍບໍ່ເອົາ ບໍ່ເອົາແລ້ວແຫຼະ. ແນວໂຕລະເກີດລະເຮີ້ຍ. ນີ້ກໍນຳມາຫ້າຄົນນີ້ກໍວ່າ ຢ່າວ່າຊິເອົາແມ່ຍິງຫັ້ນແຫຼະ ແລ້ວມັນບໍ່ໄດ້ແມ່ຍິງ. ຕອນສຸດທ້າຍມີແຕ່ຜູ້ຊາຍອ່ອນຕ້ອນເນາະ. ໂດຍ. ຍັງຊິນຳຜູ້ຍິງອີກ ຄິດວ່າຄັນໄດ້ຜູ້ຊາຍອີກເດ້ຊະ ກໍຊິນຳອີກບໍ່ ຫຼືວ່າຢ່າ? ຄັນໄດ້ຜູ້ຊາຍລະຢ່າ ລະໄປອອກມາ. ຍອມເລີຍບໍ່ ວ່າຈ້ອຍ? ຍອມເລີຍ ໄປເປັນເກົ່າແລ້ວ. ຝົນຕົກມັນບໍ່ຮົ່ວບໍ່ ອັນແຖວນີ້? ຮົ່ວ ຮົ່ວເບິດແຫຼະ ແຖວນີ້ດັງໄຟເຮົາບໍ່ໄດ້ນີ້ນະ ແຖວນີ້. ພາກັນນອນອອຍຊ່ອຍຢູ່ແລ້ວເນາະ ນອນລຽງກັນໄປນີ້ແຫຼະ. ມື້ແລງເຮົາກໍໄປນອນນະ. ແຍກກັນໄປ. ແມ່ມາ. ສອງນ້ອຍນີ້ບໍ່ນອນຢູ່ນີ້ນະ? ໝໍຫົວລາຍນີ້ກັບໝໍນັ້ນ? ບໍ່ ສອງນ້ອຍນີ້ນອນນີ້. ບໍ່ຄ່ອຍຢູ່ດອກ. ລຸ້ນໃຫຍ່ລະໄປນອນຢູ່ພຸ້ນເບິດ. ໄປສັ່ງເລາະ ມາພີ້ມາ. ໄປ ບ່າວຈ້ອຍໃຫ້ເດັກໆພາໄປເບິ່ງບ່ອນນອນເຂົາໄປ. ໄປ. ພວກນອນນີ້ນະນີ້. ສາມບໍ່ນີ້. ໄປ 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 ໄປເບິ່ງ ໄປເບິ່ງກັນ. ເອົາໄມ້ນຳແມ່ເຈົ້າແດ່. ໄປເບິ່ງກັນ ໄປເບິ່ງບ່ອນນ້ອງໆເພິ່ນນອນກ່ອນພີ່ນ້ອງ. ຄ່ຳມາແລ້ວເຈົ້າໄປນອນຢູ່ພຸ້ນບໍ່? ໂດຍ. ເຈົ້າເມືອ ໃຊ່ ຮະ? ເຈົ້າເມືອກໍເຮັດບ່ອນນອນລະ. ເມືອແລ້ວຕຽມເຮັດບ່ອນນອນເລີຍ. ໂດຍ. ນອນຢູ່ບ່ອນໃດຫຳນະ? ໄປ ໄປເບິ່ງ ເຂົາພາ ໄປບໍ່ ບ່ອນນອນຈັນ ນະ. ໄປນອນພຸ້ນ. ໂດຍ. ອ້າວ ນອນຢູ່ນີ້ມັນເຕັມເດ້ບ່າວຈ້ອຍ ມັນຊິໄປນອນເຈັດຄົນໄດ້ບໍ່? ບັດຢາກເຮັດວຽກກາງຄືນເດ້ຊະ ເຈົ້າກໍໄດ້ ເພິ່ນເອົາກັນໃໝ່ຊ້ຳ. ລາວກໍຫາເອົາກັນຕິ. ໄດ້ ໄດ້ປີ ພໍ່ເຂົາບໍ່ໄດ້ມີ ເຈົ້າຄຸຍແຕ່ເຫິງບໍ່ໄດ້ຈັກບໍ່ໄດ້ນີ້. ບໍ່ໄດ້ ຄຸຍ ຄຸຍ ພໍ່ເຂົາປະກັນລະເດ້ ພໍ່ແທ້ໆເຂົານະ. ແມ່ລາວເອົາຜົວໃໝ່. ກະຊິ ພໍ່ຕິດຢາຕິດສິ່ງມຶນເມົາຄືເຫັນຫັ້ນແຫຼະ ຄືເຂົາເວົ້າຫັ້ນແຫຼະ ແມ່ປະບາດ. ແດງຈິງ. ມາເບິ່ງບ່ອນຢູ່ບ່ອນນອນພີ່ນ້ອງ. ນອນໃນນີ້ນະຫຳ. ໂດຍ. ຈັກຄົນບາດນີ້ມານອນຢູ່ນີ້? ສາມສີ່ເປັນແລ້ວບາດນີ້. ສາມສີ່. ໂດຍ ທັງນີ້ ຊິເປັນໂລງໄມ້ເກົ່າເຂົານີ້ເນາະ. ໂດຍ. ມາ ໃຜເຮັດຕຽງໃຫ້ນີ້? ເຮັດຕຽງນອນ ເຮັດເອົາ. ອ້າຍນີ້ ເກັບໄມ້ໂຮມກັນເລີຍ. ໂດຍ. ໄມ້ຫາເອົາຜູ້ດຽວ ເຮັດຜູ້ດຽວ. ນອນທີແລກບໍ່ໄດ້ກາງມຸ້ງບໍ່? ບໍ່. ໂດຍ. ໃຊ້ມຸ້ງໃຫ້ເຈົ້ານະ? ຢູ່ເຮືອນພຸ້ນ ຍັງບໍ່ໄດ້ເອົາມາກາງ. ຊື້ມາໃຫ້ຍັງບໍ່ໄດ້ກາງຢູ່. ໂດຍ. ຍຸງເຮັດໃດຊິບໍ່ກິນບາດນີ້? ຍຸງບໍ່ຫ້າມບໍ່ນີ້? ບໍ່. ບໍ່ວ່າຕອກ ນອນຍຸງບໍ່ກິນ ຍຸງກໍຈົນເບື່ອພຸ້ນແລ້ວ ຄິດວ່າເດ້. ບໍ່ເບື່ອດອກ. ມື້ແລງກໍຈູດຢາຍຸງລະ. ຈູດຢາຍຸງນອນເອົາ. ໂດຍ. ຢູ່ກາງປ່າຊ້ຳ ບໍ່ໄຫວເດ້. ຍັງຢູ່ກາງປ່າຊ້ຳເນາະ ບ່າວຈ້ອຍ. ຂະໜາດເຮົາຢູ່ວ່າຢູ່ໃນເຮືອນແທ້ໆ ຍຸງຍັງຫຼາຍ ມາຢູ່ແບບນີ້ ມາຍອມພວກເຈົ້າແລ້ວໄປ. ນອນໃນນີ້. ໂດຍ. ຝົນຕົກບໍ່ປຽກບໍ່? ປຽກ. ບໍ່ປຽກ ກັນຢູ່. ໄຟບໍ່ມາແລ້ວ. ໄຟນີ້ຂອງໃຜອັນນີ້ນະ? ຂອງປ້າ ຂອງລຸງ. ເພິ່ນໃຫ້ໃຊ້ບໍ່? ເປັນໂຮງເລື່ອຍເກົ່າເພິ່ນ ເພິ່ນເລື່ອຍໄມ້ແຕ່ເກົ່າ. ພະເຈົ້ານີ້ຖືວ່າເປັນຄົນຂະຫຍັນແຂງແກ່ນແຕ່ຍັງນ້ອຍເນາະ. ເຮັດວຽກ ບ່ອນນອນ. ບ່າວຈ້ອຍອຶ້ງບໍ່? ອຶ້ງ. ຂ້ອຍຄິດວ່າ ນອນຢູ່ປາຍກະທັນເດ້. ເວົ້າແລ້ວຢາກເຮັດແລ້ວນະ. ຮະ? ເວົ້າແລ້ວຢາກເຮັດແລ້ວນະ. ຢາກເຮັດຫຍັງ? ເຮັດນີ້ ມັນລົງນັ້ນ. ຢາກເຮັດຕູບໃໝ່. ໂດຍ. ຈະເຮັດມັນກໍບໍ່ມີໄມ້ເດ້ເນາະ. ມັນຕ້ອງໃຊ້ໄມ້ ມັນຕ້ອງໃຊ້ທຶນໄດ໋ນ້ອງເອີຍ. ເຮັດຕູບພໍໄດ້ນອນກ່ອນເນາະ. ມັນບັດໃຊ້ເງິນ. ອັນນີ້ຄັນຊິມາເຮັດເສີມບັດເປັນຂອງເຂົາບໍ່ ອັນນີ້ນະ? ໂດຍ. ຮະ? ເປັນຂອງເຂົາ ຂອງລຸງຂອງປ້າ ດິນກໍຂອງລຸງຕົວເບິດ. ເອີ ເປັນຂອງລຸງເນາະ. ໂດຍ. ຄັນຊິເຮັດຊື້ແນວມາແອ້ມໃຫ້ພັດເນາະ. ບັດເຮືອນໃຜຊັ້ນນະ? ອັນນັ້ນກໍຂອງປ້າຂອງລຸງ. ເອີ ແມ່ນເບິດແລ້ວຂອງເພິ່ນ. ເພິ່ນມານອນຊື່ໆເດ້ ບ່າວຈອຍ. ເພິ່ນມານອນພັກຊື່. ອຶ້ງເລີຍຂ້ອຍ. ເຫັນແລ້ວກໍອຶ້ງໄປໝົດ. ຢູ່ໃນປ່າບໍ່ຢ້ານອີ່ຫຼີບໍ່ຫຳ? ບໍ່. ນອນຢູ່ເທິງຕົ້ນໄມ້ກໍເຄີຍນອນ? ເຄີຍ. ເປັນຄົນເກັ່ງແຮງແທ້ນີ້ເນາະ. ນອນຍາມຝົນບໍ່ ຫຼືວ່າ? ນອນຍາມຝົນ. ເຮົາຊິຖາມເລກເດັດໄດ້ ນອນຢູ່ນີ້ ບໍ່ໄດ້ຝັນເລກເດັດບໍ່? ບໍ່ ບໍ່ຝັນຫຍັງ. ຮະ? ບໍ່ເຄີຍຝັນ. ບໍ່ເຄີຍຝັນເລກເດັດຊ້ຳ? ໂດຍ. ໝໍນີ້ເດ້ຊະ? ບໍ່. ບໍ່ເຄີຍ? ໂດຍ. ໝອນເພິ່ນໄປນອນ ເພິ່ນມາສຳພາດລຸກ. ນັ້ນແຫຼະ. ບໍ່ຈະເຂົ້າ ເພິ່ນຕາມມາຈັກໂລ. ຕາມມານອນຫຼິ້ນ. ມານັ່ງ ມານັ່ງເລັວ ນີ້ເນາະ. ເວົ້າຍາກ. ໂຕຢ່າເວົ້າຍາກເດີ ເວລາຊຸມອ້າຍມາເດີ. ເພິ່ນມາບັດມານັ່ງຈຸບດີ. ບໍ່ເຮັດໄດ້ຄືອ້າຍກົກໃສ່ໂຕນະ. ເຫັນຊຸມອ້າຍມາເພິ່ນແລ່ນເຮັດນິໄສເສຍເດີ ບອກມັນເດີ. ໂດຍ. ອ້າຍໂຕນະ ເພິ່ນແລ່ນຕັ້ງແຕ່ເພິ່ນມາ ຕັ້ງແຕ່ເພິ່ນມາຕຳພາຍ. ແລ່ນເລີຍ ໃຜກໍໄດ້. ໂດຍ. ເພິ່ນໄປກັບໝູ່ໝໍນີ້. ເພິ່ນບໍ່ຢາກເຂົ້າກ້ອງບໍ່ ເພິ່ນວ່າ? ໂດຍ ເພິ່ນວ່າເພິ່ນຢາກອາຍ. ຢາກອາຍກໍຢ່າແຫຼະ ຢາກອາຍກໍບໍ່ໄດ້ຫຍັງແລ້ວ. ລຶ້ງແລ້ວເຮົານະ. ລຶ້ງລະ. ໂດຍ. ເອີ ນີ້ແຫຼະ ເພິ່ນມາກະສະບາຍດີເພິ່ນ. ເບິ່ງກ້ອງຂ້ອຍດູ ບ່າວຈ້ອຍ ເອົາອອກໄປຕັ້ງຍ່ານນະ ຄັນມັນນັ້ນນະ. ເນາະ ຕະກີ້ ແບບວ່າກິນແລງງາຍນີ້ ເຮັດໃດຈັ່ງມີແນວສູ່ກັນກິນແຕ່ລະມື້ ຄືຫຼາຍຄົນແທ້ເນາະ. ຫາຫຍັງ ພາກັນຫາຫຍັງແຕ່ລະມື້? ຫາໜໍ່ໝອກໜໍ່ໄມ້. ເອີ ນອກຈາກໜໍ່ໄມ້ແລ້ວ ຢ່າງອື່ນເດ້ຊະ? ຖ້າບໍ່ມີເງິນກໍບໍ່ໄດ້ກິນຢ່າງອື່ນກະ. ເອີ ເຄີຍມີບໍ່ເທື່ອອົດເຂົ້າ ຊາໂຕ? ເຄີຍ ເຄີຍແຕ່ຢູ່ນຳພໍ່ເກົ່າ ເພິ່ນພາຢູ່ດົງແລ້ວໄດ້ອົດເຂົ້າ. ອັນເຂົ້າເພນເຮົານະ ວານນີ້. ກໍດີແລ້ວໄດ້ເຂົ້າລະເນາະ. ເອົ້າ ພີ່ນ້ອງເອີຍ ຖ້າຜູ້ໃດໃຈບຸນ ໜັກແທ້ບໍ່ຈ້ອຍ ນັ່ງຕຽງນ້ອງຈົນຫາວ. ແມ່ນມັນເງິງຢູ່ແລ້ວ ເນາະ. ກຳເງິງແລ້ວ. ຖ້າຜູ້ໃດພີ່ນ້ອງ FC ທ່ານໃດເນາະ ຢາກຊ່ອຍທຶນເຫຼືອທຶນເບື້ອງຕົ້ນ ເຮັດຕູບເຮັດຫຍັງໃຫ້ນ້ອງນອນ ຊ່ຳຕູບຊາວໃບນີ້ເນາະ ບໍ່ຈ້ອຍ. ງົບຈັກພັນຫຼຽນນີ້ເນາະ ກໍເຮັດໄດ້ລະ ເຮັດຕູບເນາະ. ແມ່ນແລ້ວ. 800 ກໍເຮັດໄດ້ ພໍໄດ້ນອນຍຸງບໍ່ຄົບນະ. ອັນນີ້ບັດເດືອນ 9 ເດືອນ 10 ຝົນຕົກລິນແຮງນີ້ບໍ່ໄດ້ຢູ່ເດ້ນີ້. ຢູ່ບໍ່ໄດ້. ເອົາເຂົ້າແດ່ ເຮັດທີ່ບ້ານ ມານອນນີ້ ຈັກ ບໍ່ໄດ້ໄປນັ່ງນະ. ຮະ? ຢູ່ເຮືອນ ຝົນກໍງົວ ມີບ່ອນຫົວກໍໄດ້ນັ່ງຢູ່. ອ້າວ ມັນເປັນຫຼາຍຄົນແທ້ ໂຕໄປຢູ່ຫັ້ນບັດກີ້. ກໍໄດ້ນັ່ງຢູ່ ຝົນຕົກກໍ ໄດ້ນັ່ງຢູ່. ໂດຍ. ໝອດ ຫາໃສໄດ້ເງິນມາແຕ່ໃສມາອ້າງກັນນີ້? ຮະ? ໂຕຖິ້ມຫຍັງນີ້? ມາ ມາ ເງິນບ່າວແສນເອົາໃຫ້ ມາໃຫ້ຂ້ອຍ ຂອບໃຈເດີ ໃຫ້ຂ້ອຍບໍ່? ຮະ? ເອົາແນ່ ບໍ່ໃຫ້ ໂອ້ຍ ໝໍນີ້ເຮີ້ຍ ລາວຊິໃຫ້ແຫຼະ. ຫາບໍ່ເຫັນແລ້ວບໍ່ຫະ? ເຫັນແລ້ວບໍ່ໃສ? ຢູ່ໃສ? ເອົາຝົນມາລະ. ສຽງຝົນບໍ່ນີ້? ໂດຍ. ເອົາແລ້ວ ເອົາແລ້ວບາດນີ້ ຝົນຕົກ ພາຍຸຟ້າຝົນຖະຫຼົ່ມມາແລ້ວ. ເຮົາຊິເມືອຈັ່ງໃດບາດນີ້ ບ່າວຈ້ອຍ? ຮະ? ໄປເຖາະ ແລ້ວກັບໄປ ຝົນຕົກລະ ໄມ້ກັບກ່ອນເດີ. ໂດຍ. ຝົນຕົກລະ ໃຊ້ເງິນໂຕ 10 ພັນນະ ບໍ່ເຫັນລະ. ເອົາໃສ່ຖົງເລີຍເດ້ ນັ້ນ ເອົາຄືນຢູ່ບໍ່ນີ້? ເອົາ ໂອເຄ ພີ່ນ້ອງ ຄລິບນີ້ກໍມັນຝົນຕົກ ບໍ່ໄດ້ຍິນເນາະ ບ່າວຈ້ອຍ. ແມ່ນ. ໄປໄຂປະຕູໃຫ້ອ້າຍໜ່ອຍເດີ. ຈັກໜ່ອຍກ່ອນ ຫຼົບຝົນກ່ອນເນາະ. ເອີ. ນີ້ລະພີ່ນ້ອງ ຄັນເວລາຝົນຕົກຟ້າລົງ ມັນຊິພາເຂົ້າຢູ່ບໍ່ໄດ້ເລີຍ. ວ້າວ ຝົນຕົກພີ່ນ້ອງເອີຍ ຈັກຊິວ່າແນວໃດລະ. ຢ້ານເລີຍ ບ່ອນຢູ່ບ່ອນນອນ. ເຄີຍເຫັນຫຍັງຢູ່ບໍ່? ບໍ່ເຄີຍເຫັນ. ບໍ່ເຄີຍເຫັນ. ໂດຍ.